ສະບາຍດີເດີພີ່ນ້ອງ ທັກທາຍສະບາຍດີຍາມແລງໆຈ້າ. ຊິມາກຽມເຮັດນ້ຳເຂົ້າປຸ້ນພີ່ນ້ອງ ນ້ຳອັນນັ້ນ ຂະໜົມຈີນນ້ຳຢາປາໃສ່ກະທິເນາະ. ດາວກະຕົ້ມປາໄວ້ຕັ້ງແຕ່ເວັນໆພຸ້ນແຫຼະພີ່ນ້ອງ. ປາເຮົາກະສຸກແລ້ວ ດຽວເຮົາຊິມາເຊີະປາອອກ. ເຮົາກະຊິໃຊ້ເອົາແຕ່ຊີ້ນເນາະ ແລ້ວກະມາຕຳມາຂົ້ວໃສ່ອີ່ຫຍັງ ພວກເຄື່ອງ ພວກຫົວຫອມ ແລ້ວກະກະທຽມ ແລ້ວກະນ້ຳໜ້າເຂົ້າປຸ້ນເຮົາ. ປາກະຄືສຸກແລ້ວ. ຕອນນີ້ກະເວລາປະມານ 6-7 ໂມງແລງພີ່ນ້ອງເອີຍ ໄຟດັບ. ນີ້ດາວໄຕ້ທຽນ ໄຕ້ທຽນໄຕ້ໂຄມ ເຮັດນ້ຳເຂົ້າປຸ້ນ ເງິນອັນງຸ້ມມືດເຮັດພີ່ນ້ອງເອີຍ. ນ້ຳອັນນັ້ນ ນ້ຳຢາປາ ຂະໜົມຈີນພີ່ນ້ອງ ບ້ານເຮົາເອີ້ນເຂົ້າປຸ້ນ. ເຮົາກະຕຽມເຄື່ອງເນາະ ກຽມເຄື່ອງຕ່າງໆ ກະຊິມີຕີນໄກ່ ແລ້ວກະລູກຊີ້ນ ແລ້ວກະຊິມີກ້ອນເລືອດພີ່ນ້ອງ. ເຮົາຊິຕຽມຕົ້ມເນາະ ກ່ອນອື່ນເຮົາກະຊິເຊີະປາຂຶ້ນມາສາກ່ອນ ໃຊ້ເອົາແຕ່ຊີ້ນ. ໄຟກະດັບພີ່ນ້ອງເອີຍ ບໍ່ເຫັນຮຸ່ງເຫັນເຮືອງ. ໄຟມາດັບຫຍັງຍາມນີ້ ຮ້ອນກະຮ້ອນພີ່ນ້ອງ ງຸ້ມມືດພີ່ນ້ອງເອີຍ. ຂ້າງຫວດເຂົ້າ ໄຕ້ທຽນ ໄຟດັບ. ດຽວເຮົາກະຊິມາເອົາເນື້ອເຮົາອອກມາເອືອບພີ່ນ້ອງ ເຮົາຊິປີ້ງເນື້ອປີ້ງຊີ້ນ. ໃນຕູ້ເຢັນກະຄືແບບອີ່ຫຍັງ ຜັກຕ່າງໆນານາ. ຕູ້ເຢັນກະຕູ້ເຢັນນ້ອຍໆພີ່ນ້ອງເອີຍ ເຄື່ອງເຕັມ. ໂອ້ ອັນຊິປີ້ງສູ່ລຸງກິນເນາະ ອັນລູກຊາຍພໍ່ໃຫຍ່ທອນເພິ່ນມາແຕ່ເມືອງວິລະພຸ້ນແຫຼະພີ່ນ້ອງ ເປັນພີ່ຊາຍຄົນ ລູກຊາຍກົກພໍ່ໃຫຍ່ທອນເນາະ ເພິ່ນມາຜູ້ດຽວ ມາແຕ່ເມືອງວິລະບູລີ. ເຮົາກະຊິປີ້ງເນື້ອ ແລ້ວກະມີກ້ອຍເນື້ອແດ່ ກະຊິປີ້ງກິນແລງພີ່ນ້ອງ. ບໍ່ເຫັນຮຸ່ງເຫັນເຮືອງ ກະຊິເມນູປີ້ງນີ້ແຫຼະ ກະເຮັດນ້ຳເຂົ້າປຸ້ນໄປນຳ. ຕອນນີ້ເຮົາເຊີະປາອອກແລ້ວ ເຮົາກະຊິຕົ້ມຕີນໄກ່ ແລ້ວກະຕົ້ມກ້ອນເລືອດພີ່ນ້ອງ. ລະຫວ່າງລໍ ຂົ້ວນ້ຳໜ້າຫອມໆ ຂົ້ວປາ ຕຳປາໃສ່ກະທຽມກັບຜັກຫອມ. ດຽວຊິເອົາເນື້ອໄປປີ້ງກ່ອນຈ້າ. ໝໍ້ເດືອດແລ້ວພີ່ນ້ອງ ດຽວເຮົາກະຊິມາເອົາຕີນໄກ່ກັບກ້ອນເລືອດລົງເນາະ. ໃສ່ເຄື່ອງແບບຈຸກໆໄປເລີຍພີ່ນ້ອງ ກິນ ເຮັດແບບສະໃຈໄປເລີຍເນາະ. ປີໜຶ່ງເຮັດເທື່ອໜຶ່ງ ບຸນບ້ານເຮົາປີໜຶ່ງມີຄັ້ງໜຶ່ງ. ຈັດເຕັມໄປເລີຍຈ້າ ອາຫານການກິນ. ຂະໜົມມົກຢູ່ເຮືອນແມ່ແກ້ວຍັງບໍ່ໄດ້ໄປເອົາເລີຍ. ແຕ່ລະບ້ານແຕ່ລະເຮືອນ ແຕ່ລະຫຼັງຄາເຮືອນເພິ່ນກະຊິເຮັດແບບດຽວກັນນີ້ແຫຼະພີ່ນ້ອງ. ມີເຂົ້າຕົ້ມ ເຂົ້າໜົມ ເຂົ້າໜົມມົກ ເຂົ້າຕົ້ມຜັດ ແລ້ວກະມີເນື້ອ ມີຊີ້ນໃຫ້ກິນເນາະ. ຍາດຕິພີ່ນ້ອງເຮັດໄວ້ຮັບແຂກຫັ້ນນະ ຍາດຕິພີ່ນ້ອງໝູ່ຄູ່ກະຊິມາ ເວລາເປັນບຸນຈັ່ງຊີ້ກະ ປີໜຶ່ງມີເທື່ອໜຶ່ງ ປີໜຶ່ງມາພໍ້ກັນເທື່ອໜຶ່ງຈັ່ງຊີ້ ກະຊິມີເຂົ້າປຸ້ນ ມີເນື້ອ ແລ້ວກະມີເຂົ້າຕົ້ມຂະໜົມໄວ້ຖ້າຮັບພີ່ນ້ອງ ມີເຫຼົ້າມີເບຍເນາະ. ບ້ານເຮົາກະຊິເປັນປະມານນີ້ແຫຼະພີ່ນ້ອງ. ຕີນໄກ່ລົງໄປ ໃສ່ມືໄປເລີຍຈ້ະນະ. ດຽວແລ້ວ ຄົບທຸກຢ່າງຈັ່ງມາໃສ່ລູກຊີ້ນນຳຫຼັງເນາະ. ດຽວເຮົາກະຊິໄປໃສ່ເອົາເນື້ອປາສາກ່ອນ. ນີ້ໃສ່ຕີນໄກ່ຍົ່ວໆ ເຮົາກະຊິຕົ້ມເລືອດກັບຕົ້ມຕີນໄກ່ໄວ້ໃຫ້ມັນສຸກພີ່ນ້ອງ ແລ້ວຄ່ອຍມາເທພວກນ້ຳໜ້າມັນລົງ. ນີ້ເຮັດສຸດຝີມືເລີຍຈ້ະ. ມຸມມືດ ໃຊ້ເອົາຊີ້ນປາ ໃຊ້ເອົາເນື້ອປາ. ເຫັນຢູ່ໂຕນົກ? ເຫັນ ເຫັນເບິດສູ່ອັນເລີຍ. ຈ້າ ເຮົາກະຊິໃຊ້ເອົາກ້າງມັນອອກພີ່ນ້ອງ. ເຮົາກະຊິເອົາແຕ່ເນື້ອເນາະມາຕຳ ແລ້ວເຮົາກະຊິເອົາໄປຂົ້ວນ້ຳໜ້າ. ເຫື່ອແຕກເຫື່ອແຕນ ຮ້ອນ ໄປອັນງຸ້ມມືດສີເຂົ້າພີ່ນ້ອງເອີຍ ກະເລີຍຄ່ຳກະເລີຍມືດ. ໃຊ້ ຊັ້ນກໍແລ້ວແຕ່ເວັນພຸ້ນແຫຼະ ອັນ ມາເຮືອນພັດຄ້າງບວດເຂົ້າໄວ້ ບໍ່ພໍຄາວພັດໄຟພັດມາດັບ ບັດບໍ່ໄດ້ຕື່ມໃສ່ກັນ ຮ້ອນກໍຮ້ອນ ຄັນໄຟບໍ່ມາເບິດຄືນກໍຄືຊິໄດ້ປູສາດນອນຢູ່ນອກພຸ້ນແຫຼະພີ່ນ້ອງເອີຍ ຢູ່ໃນບ້ານຢູ່ໃນເຮືອນແມ່ນນອນບໍ່ໄດ້ ມັນຮ້ອນ. ຊິໄປເອົາໂທລະສັບກໍໄປຊາກຢູ່ເຮືອນ. ຢ່າປາກຕິລູກ ຕາກ້ອງໃຜຊິປາກ. ໄຟກໍຄືບໍ່ໄດ້ດັບເບິດບ້ານດອກ ດັບເປັນສາຍ. ຮະ? ດັບເບິດທີ່ເລີຍ. ນັ້ນເດ້ ບໍ່ໄດ້ດັບ ເຂົາເປີດຕູ້ຢູ່ເດ້. ເພິ່ນເອົານ້ຳດັບໄປແລ້ວ. ເຂົາແປງ ເຂົາແປງບໍ່ຈັກ ເຮືອນແມ່ໃຫຍ່ໜູສິນ. ສິນ. ເອົາ ລຸງມາຍ່າງຜ່ານຂອງເຮົາ. ເອົາ ເຮົາຖ່າຍຄລິບ. ເອີ ຖ່າຍຢູ່. ຖ່າຍຈັກນາທີແມ່? ເອີ ໄຟດັບ ຈັກນາທີລະຊັ້ນ? ໜຶ່ງ. ຖ່າຍຈັກ 2 ນາທີ ຕາກ້ອງກໍມີການຖາມ ແບັດໂທລະສັບກໍເບິດ ແບັດໂທລະສັບ. ຮ້ອນ ເຫື່ອແຕກເຫື່ອແຕນ. ວ່າຊິໄປເດີເລີຍມື້ນີ້ນະ. ໜ້າກໍເຫຼືອມເມົາໆ ໄປໃສເກາະ? ໄປໃສ? ໄປດິນຢູ່ໃດເດີ? ຫຼິ້ນບໍ່ວະ ຫຼືເອົາເງິນໄປຊື້ກິນ? ຫຍຸ້ມໄປເລີຍຈ້າ. 2 ນາທີເດີ. ຕາກ້ອງກໍພາໄປດິນສະໄລເດີພີ່ນ້ອງເອີຍ. ຢູ່ວັດນະບໍ່ໄດ້ດັບບໍ່ລູກ? ບໍ່ໄດ້ດັບ. ຢູ່ວັດຢູ່ສະໄລເດີ ບັດໄຟບໍ່ໄດ້ດັບພີ່ນ້ອງ ດັບເປັນສາຍເນາະ ໄຟກໍໄດ້. ໂຊລາເຊວ. ໂຊລາເຊວກະ ຢູ່ວັດກໍມີໂຊລາເຊວຢູ່. ເອີ ມັນນັ້ນ ມັນສະໄລເດີ ມັນຊິໃຊ້ອັນນັ້ນໄດ້ ໄຟດັບໄປກໍແລ້ວ. ໄຟດັບໄດ້ເປົ່າລົມມັນກະລຽບຮ້ອຍເລີຍ. ໄຟດັບມັນກະແວບລົງ ໃນເປົ່າລົມມັນເລີຍເດ້ເນາະແມ່. ແຊບເນາະ ປານີ້ນົວ. ສາລາລີປຸບເອົາປິດເລີຍເດ້. ກູລວມມີເສົາ ກູລວມຢ້ານຕຳເສົາ. ຢ້ານຕຳເສົາ ເສົາບໍ່ໄດ້ມີ. ແບບນີ້ບໍ່ໄດ້ມີເສົາເດ້. ມີນ້ຳເຢັນຢູ່ບໍ່? ຫຼັງຈາກເຮົາໃສ່ຊີ້ນປາແລ້ວ ເຮົາກໍຊິມາຕຳພີ່ນ້ອງ ຕຳໃສ່ກັບຫົວຫອມ. ຕຳເນື້ອປາກັບໝາກພິກກັບຫົວຫອມ. ໂຕມີເຂົ້າປຸ້ນ ເຂົ້າປຸ້ນຫຼາຍຢູ່ບໍ່ຕາ? ເຂົ້າປຸ້ນ ເອີ ພວກມາແຕ່ບ້ານດ່ານ ມັນຈະກິນເຂົ້າປຸ້ນ. ແບ່ງເອົາ ຕິດເອົາ ຊິງກໍມີນີ້ຮະ. ລາວວ່າຄັນໄຟມາແລ້ວ ລາວຊິເຮັດໃຫ້ກາງຄືນ. ຕຳໃຫ້ເນື້ອມັນເຂົ້າກັນພີ່ນ້ອງ. ມີນົກຢາງຢູ່ ຢູ່ໃນ ມີຢູ່. ມາຮອດຂັ້ນຕອນຂົ້ວເນື້ອປາເລີຍພີ່ນ້ອງ ຂົ້ວນ້ຳໜ້າເນາະ ເອົາພິກແກງ ແລ້ວກະພວກຫອມທີ່ເຮົາຕຳ ຫົວຫອມບົ່ວ ແລ້ວກະຫົວກະທຽມເນາະ ມາຂົ້ວໃສ່ພິກແກງ ແລ້ວກະມີເນື້ອປາ ໃສ່ກະທິລົງໄປພີ່ນ້ອງ ຄົນ ຂົ້ວໃຫ້ມັນຫອມ ບາງເຮືອນເພິ່ນກະ ແລງມື້ນີ້ກໍໝູ່ເພື່ອນເຂົາເຈົ້າກໍມາກິນເຂົ້າແລງພີ່ນ້ອງເອີຍ. ເຮືອນເຮົາບໍ່ມີ ມີໃສ່ໝ້ອຍ ເຮືອນເຮົາບໍ່ມີໝູ່ ມີແຕ່ສອງພໍ່ລູກ ພໍ່ໃຫຍ່ທອນກັບລູກຊາຍລາວ ກິນເຂົ້າແລງພີ່ນ້ອງ ກິນກັບປີ້ງຊີ້ນ ກິນເຂົ້າແລງນຳກັນພີ່ນ້ອງ ສອງພໍ່ລູກເພິ່ນກິນເຂົ້າ. ຫຼານໆນະພາກັນໄປເລາະ ຈະພາກັນໄປເລາະທາງໃດ? ມະນາວນີ້ເລາະຫຼິ້ນຢູ່ວັດພຸ້ນແຫຼະ ໄປນຳເອື້ອຍນ້ອງໂຕໂນ່ແດ່. ເວົ້າແລ້ວ ດິນເຂົາເຈົ້າງາມທາງນະ ຄືແບບ ຖ້າປິດແຟດກໍຄືນີ້ ນີ້ລຸງຂາວເອົາໄຟໂຊລາເຊວມາໃຫ້ ພໍໄດ້ເຫັນຮຸ່ງພີ່ນ້ອງເອີຍ. ມີບ້ານຫຼັງນັ້ນແຫຼະທີ່ເຮົາຫຼຽວເຫັນນະ ໄຟບໍ່ໄດ້ດັບ ດັບພີ່ນ້ອງເອີຍ ມືດ ມືດມາກ. ລຸງຂາວອັນເອົາໄຟໂຊລາເຊວມາໃຫ້ ພໍໄດ້ເຫັນຮຸ່ງກິນເຂົ້າ ພໍໄດ້ເຫັນຮຸ່ງເຮັດກິນ. ຫອມພີ່ນ້ອງເອີຍ ຫອມເຄື່ອງເທດ ຫອມໃບໝາກຫູດ ຫອມຫົວຜັກບົວ ກິນ ເຮົາກໍຊິຂົ້ວໄປເລື້ອຍໆ. ສະພາບກໍຄືໜ້າເຫຼື້ອມ ພີ່ນ້ອງເອີຍ ຮ້ອນແບບເຫື່ອນັ້ນ ພົດບຸບໆໆໆ ພົດເກືອນກັບໝໍ້ເລີຍເຫື່ອນະ. ດຽວອອກຈາກເຕົາກໍຄືຊິມີແຮງຫານ້ຳນັ່ງຫຼິ້ນຢູ່ເນາະ ເພິ່ນເອົານັ່ງຫຼິ້ນຢູ່ເດີ່ນ ຢູ່ນອກເຮືອນກໍຄືຊິເຢັນດີຢູ່. ຫາອາບນ້ຳສາກ່ອນ ແລ້ວນ້ຳເຂົ້າປຸ້ນນີ້ແຫຼະ ຈັ່ງຊິໄປຫາອາບນ້ຳ. ຮ້ອນມາກເລີຍ ຮ້ອນມາກໆຈ້ະ. ເພື່ອເຮົາໄດ້ລົງຄລິບຢູ່ຈັກຊິຍາມໃດເດີພີ່ນ້ອງເດີ ເພາະວ່າໄຟດັບ ສັນຍານກໍບໍ່ມີຈ້ະ ໄຟກໍດັບ ສັນຍານກໍບໍ່ມີ ປານຄົນຕາບອດພີ່ນ້ອງເອີຍ. ເຮົາຕຽມເຮັດໄວ້ ມື້ອື່ນກໍມີແຕ່ພ້ອມເສີບຢ່າງດຽວ. ຕັດພາບມາຕອນນີ້ ປ້າ ຕີນໄກ່ກໍຈົນເປື່ອຍເລີຍພີ່ນ້ອງ. ໄຟກໍຄືມາແລ້ວ ສຽງຕູ້ທຸ່ມໆຢູ່. ອັນຕີນໄກ່ເຮົາກັບອັນກ້ອນເລືອດກໍຄືສຸກແລ້ວພີ່ນ້ອງ ແຕ່ວ່າເຮົາຊິບໍ່ພ້າວເທນ້ຳໜ້າກັບກະທິລົງເນາະ ເພາະວ່າເຮົາຢ້ານມັນບູດພີ່ນ້ອງ ອາກາດຮ້ອນຫັ້ນນະ ຢ້ານມັນເສຍກ່ອນ. ລາວກໍເລີຍຊິຄ້າງຕົ້ມຕີນໄກ່ກັບກ້ອນເລືອດໄວ້ເລີຍ. ມື້ອື່ນດາວຈັ່ງຊິເອົານ້ຳໜ້າທີ່ດາວຂົ້ວນີ້ ດາວຊິເອົາເຂົ້າຕູ້ໄວ້ ມື້ອື່ນຈັ່ງຊິເອົາມາໂຕນລົງ ເພາະວ່າມື້ອື່ນພຸ້ນຈັ່ງຊິໄດ້ກິນພີ່ນ້ອງເອີຍ. ມື້ນີ້ຄືຊິຍັງ ມັນເດິກແລ້ວເນາະ ເພື່ອເຮັດຫັ້ນເຮັດນີ້ ເພື່ອໄຟມາ ເພື່ອອາບນ້ຳ ກໍເດິກແລ້ວ. ຕອນນີ້ກໍຊິນອນພັກຜ່ອນ ມື້ອື່ນຈັ່ງຊິເອົາລົງພີ່ນ້ອງ ກໍຊິເຮັດໄວ້ສ່ຳນີ້ກ່ອນ. ໂອເຄຈ້ະ ສຳລັບຄລິບນີ້ ດາວກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ມື້ອື່ນຈັ່ງຊິໂຕນນ້ຳໜ້າລົງ ກະທິລົງ ແລ້ວກໍລູກຊີ້ນລົງພີ່ນ້ອງຈ້າ. ເຈີກັນຄລິບໜ້າເດີຈ້າເດີ.